ມີຫຍັງຢູ່ໃນຖົງຂະໜົມນະ ເບິ່ງດູຫາ. ເຈົ້າວ່າຄົນມາເບື່ອຢາຕາຍໄດ້ຫັ້ນ. ໂອ້ຍ ຕຳສັງກະສີເນາະ. ນັ່ງລົງ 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 ນັ່ງລົງ. ນັ່ງລົງ ນັ່ງລົງ. ອັນໜຶ່ງບໍ່? ເອົາ ນັບເບິ່ງດູ ຫຼານກໍນັບເບິ່ງຕິລະ. ນັບເບິ່ງ ນັບເບິ່ງໄດ້ຫໍ. ເອົາ ປິວເດ້ຮະ. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຫຼັງໜຶ່ງ. ນັ້ນມັນປິວໄດ້ເງິນຢູ່ເດ້. ເອົາໃສ່ຖົງຢາງໄວ້ ໃສ່ຖົງຢາງໄວ້ ໃສ່ຖົງຢາງໄວ້ ໃສ່ຖົງຢາງໄວ້ພີ້ນະ. ເອົາ ລຸງໃສ່ຊອຍແດ່. ດຽວໆ ໃສ່ຖົງຢາງໄວ້ພີ້. 2 ລ້ານເນາະ 2 ລ້ານ. 3 ລ້ານແລ້ວ. 4 ລ້ານ ນັບເອົາເບິ່ງ. ເກົ້າບໍ່? ມັນຢູ່ໃນຫັ້ນບໍ່ຈັກ. ນັບເບິ່ງໃໝ່ ນັບເບິ່ງໃໝ່. ສອງເດີ ສອງ ສາມ ສີ່ ຫົກ ຫົກ ເຈັດ ແປດ ເກົ້າ. ບໍ່ ມັນຢູ່ໃນນີ້ແຫຼະ ໃນຖົງນີ້ນະ. ບໍ່ຊັ້ນກໍຢູ່ໃນຖົງຂະໜົມເຈົ້າຫັ້ນແຫຼະ ລຸງເຫັນມັນຢູ່ເມື່ອກີ້ນີ້. 10 ເອົາ ລຸງ ມາ ມາ ລຸງຖືໄວ້ໃຫ້ ມາ. 10 ແລ້ວເນາະ ນີ້ເນາະ. ໂດຍ ເອົາ ເອົາ ເອົາ. ທາງນ້ອງໃຈດີກັບຕູ້ແມ່ລາວ ພີ່ນ້ອງເອີຍ ເພິ່ນກຳລັງຂູດຢາງໂບງ ຂູດຮັບຈ້າງບໍ່ ຫຼືວ່າແນວໃດເນາະ ພີ່ນ້ອງເນາະ ອັນນັ້ນເນາະ. ປາດໂທ້ ກອງເຈັ່ງເພັງເລີຍ ພີ່ນ້ອງເນາະ. ໂດຍ ຢ່າບອກເດີວ່າຂູດອັນວ່າ ເອົາອັນວ່າໄມ້ເຮັດພື້ນຊື່ໆ ຄັນຂູດເອົາໄມ້ເຮັດພື້ນຊື່ບໍ່ໄຫວ ພີ່ນ້ອງເນາະ. ໂອ້ຍ ເກີນໄປນະ ພີ່ນ້ອງ. ແບບວ່າພາສາບ້ານເຮົາກໍຄືບໍ່ໄດ້ຈ້າງໄດ້ຫຍັງເລີຍ ແບບວ່າເຮົາຂູດເອົາຟືນຊື່ໆນະ ພີ່ນ້ອງ. ແບບວ່າຢາງໂບງເຂົາເຈົ້າກໍເອົາໄປຂາຍຕໍ່ເຮັດທູບເຮັດທຽນຫັ້ນນະ. ຮູ້ສຶກວ່າມັນບໍ່ໄດ້ຫຍັງນະເນາະ ພີ່ນ້ອງເນາະ. ໂດຍ ກະໜ້າຈະຈ້າງກັນໂລໜຶ່ງ 1000 2000 ກີບ ກໍຈັ່ງວ່າກັນຫັ້ນນະ. ແຕ່ວ່າອັນນີ້ເພິ່ນຂູດຟຣີວ່າຊັ້ນວ່າ. ປ້າ ເຫັນນ້ອງອອຍຂູດເນາະ ພີ່ນ້ອງເນາະ. ໂດຍ ເອົາ ກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະ ກະຕ່າງປະເທດ ພີ່ນ້ອງເອີຍ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ. ເປີດຄລິບມາພົບມາພໍ້ກັນມື້ນີ້ກໍຢູ່ບ້ານເຮືອນຊານຂອງນ້ອງກອງມີ ອີ່ຫຼ້າໃຈດີ ແລະກະທາງນ້ອງລ້ຽງ ແລະກະທາງນ້ອງແຕງກິ່ງເນາະ ເປັນເນາະ ສາມສາວສີ່ສາວເລີຍ ພີ່ນ້ອງເອີຍ. ເພາະວ່າເພິ່ນບອກວ່າ ລຸງເຮີມ ເຈົ້າໄປຕັດລຳມັນຊ່ອຍເຮົາເດີ ຢູ່ສວນມັນ ວ່າຊັ້ນວ່າ. ແຕ່ລຸງບໍ່ໄດ້ໄປແລ້ວ ພີ່ນ້ອງ ຮ້ອນແດດ ປວດຫົວກໍປວດເນາະ ພີ່ນ້ອງເນາະ ບໍ່ໄປແລ້ວ. ຜູ້ໃດຊິໄປລະ ແຕ່ຍ່າງຂຶ້ນພູ ຍ່າງລົງພູຊື່ກໍຍັງດິ້ນຫ້ອຍແຫຼະ ຊິໄປໃຫ້ປູກມັນນຳ ມັນກໍບໍ່ແມ່ນແນວແຫຼະເນາະ ພີ່ນ້ອງເນາະ. ໂດຍ ໄປ ພີ່ນ້ອງເອີຍ ມີແຕ່ວ່າຊິເຂົ້າໄປຫາທາງນ້າສາວນ້ອງໃຈດີເນາະ ພີ່ນ້ອງ ເພາະວ່າທາງລຸງກັບສາວກອງມີຊິວາງແຜນກັນສະໄພທາງນ້ອງໃຈດີ ພີ່ນ້ອງເອີຍເນາະ ເພິ່ນຊິໄດ້ຍິນເດີ ເພາະວ່າມີທາງອ້າຍໃຫຍ່ໃຈດີຢູ່ທາງຝັ່ງໄທ ຫຼືວ່າພໍ່ລຸງໃຫຍ່ໃຈດີທາງຝັ່ງໄທ ເພິ່ນໂອນເງິນມາໃຫ້ລຸງເປັນສະພານບຸນໃຫ້ອີກເທື່ອໜຶ່ງເນາະ ພີ່ນ້ອງ ວ່າຊິເທົ່າໃດ. ມີແຕ່ວ່າເຮົາໄປວາງແຜນກັນກ່ອນ ວ່າຊິເຮັດຈັ່ງໃດ ຊິໃຫ້ນ້ອງໃຈດີຕື່ນເຕັ້ນໄດ້ເນາະ ພີ່ນ້ອງເນາະ. ໂດຍ ມື້ທ່ຽງນີ້ກະລຸງມາແຈ້ງຂ່າວດີນ້ອງເພິ່ນໄປແລ້ວ ພີ່ນ້ອງເນາະ ແຕ່ວ່າຖືກສະໃພ້ກັບໄຫ້ຂຶ້ນເຮືອນເລີຍ ພີ່ນ້ອງເອີຍ. ນ້ອງນ້ອຍໃຈນ້າສາວ ວ່າຊັ້ນວ່າ ນ້າສາວ ເວົ້າວ່າໃຫ້ຊື້ໃຫ້ນ້ອງລ້ຽງລົດຖີບໄຟຟ້າ. ດຽວອີກບໍ່ດົນເນາະພີ່ນ້ອງ ມື້ສອງມື້ ເຖິງວ່າລຸງກັບລົງໄປບ້ານແລ້ວກັບຂຶ້ນມາ ດຽວຊິຊື້ຂຶ້ນມາຝາກອີ່ຫຼ້າເພິ່ນສອງຄົນເລີຍເນາະພີ່ນ້ອງ ຖືວ່າຂ່າວດີແລ້ວລະເນາະ. ໂດຍ ເອົາ ຈັ່ງໃດກໍໄປຕິດຕາມ ແລະ ຮັບຊົມກັນເນາະ. ໂດຍ ໄປ ໄປ ໄປ. ໂດຍ ເອົາເນາະພີ່ນ້ອງເນາະ ພໍດີວ່າມາພໍ້ນ້ອງລ້ຽງ ພີ່ນ້ອງເອີຍ ເພິ່ນກຳລັງເຮັດຫຍັງຢູ່ລະ? ຫຼິ້ນໂທລະສັບຢູ່. ສະບາຍດີ. ໂດຍ ສະບາຍດີ. ໂດຍ ຢ່າເອີຍ ມາແຕ່ໃສນັ້ນນະ? ມາແຕ່ປູກມັນ. ມາແຕ່ປູກມັນ. ເອົາໝາກສົ້ມມາ ລູກຊື້ມາຝາກ. ຂອບໃຈລູກເອີຍ. ໂດຍ ຄັນໃຫ້ຫຼານແຫຼະ ແມ່ຊິບໍ່ທັນກິນ ລູກຫຼານອາຍາດໄປກິນເບິດ. ອັນນີ້ແຄ່ນີ້ ບໍ່ກິນເນາະ ສົ້ມ. ເຈົ້າບໍ່ມັກກິນບໍ່? ກິນແຕ່ໝາກດຽວກັບອີ່ມ. ໂດຍ ແທ້ບໍ່? ໄດ້ໄປໂຮງຮຽນຕອນແລງຢູ່ບໍ່ມື້ນີ້ນະ? ບໍ່ໄດ້. ຫຼານເປັນຫຍັງຄືບໍ່ໄປ? ຢ້ານໄປຜູ້ດຽວ. ເອົ້າ ຢ້ານລົດໄປຜູ້ດຽວນີ້. ຢ້ານລົດ. ຖ້າໄປນຳໝູ່ ນຳໝູ່ບອກລົດບໍ່ເຫັນ. ໂອ້ ກໍເລີຍຢ້ານ ກໍເລີຍບໍ່ໄດ້ໄປຊ້ຳ. ໂດຍ. ໃຈດີບໍ່ໄປ ໃຈດີງອນບໍ່? ພີ້ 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 ພໍ່ລາວຢູ່ພຸ້ນ. ເອົາມາ ມາພີ້ແມ່ ມາພີ້ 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 ມາພີ້. ໂດຍ ເອົາ ສະບາຍດີເດີພໍ່ເດີ. ໂດຍ ສະບາຍດີ. ໂດຍ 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 ເອົາໝາກສົ້ມໃຫ້ເນາະ. ອັນນີ້ເດັກນ້ອຍ ເອົາປີ້ງໄກ່ໄປ. ໂດຍ ຊື້ປີ້ງໄກ່ກັບໝາກສົ້ມມາຝາກພີ່ນ້ອງເອີຍ. ໂດຍ ພໍ່ປີນີ້ອາຍຸເທົ່າໃດແລ້ວພໍ່? ໂອ້ຍ ມັນຈະເຂົ້າຮອດ 70 60 ປາຍແລ້ວ. 60 70 ແລ້ວເນາະ. ມັນຈະເຂົ້າ ເຮົາວ່າກວ່າແລ້ວ ຫຼັກ 7 ນີ້ບໍ່ຢູ່ແລ້ວພໍ່ນີ້. ໂດຍ ແຕ່ຈົນຈະຕີງກໍບໍ່ໄດ້ລູກເອີຍ. ຮະ? ວ່າຈົນຈະຕີງກໍບໍ່ໄດ້. ຕີງກໍບໍ່ໄດ້. ໂດຍ. ກໍຈະເຖົ້າແລ້ວ ຫຼານຈົນເປັນຜູ້ສາວ. ໂດຍ ເວົ້າງ່າຍໆວ່າຫຼາຍເຕີບແລ້ວເນາະພໍ່ເນາະ. ຫຼາຍແລ້ວລູກ ເອີຍ. ຕອນພໍ່ໄປເປັນທະຫານຕອນນັ້ນນີ້ ໂອ້ ຜູ້ສາວມາແຕ່ປູກມັນ ໄປອາບນ້ຳໄດ້ບໍ່ນະ? ແລ່ນໄປອາບນ້ຳເລີຍ. ຄືໄດ້ນົມ. ຮະ? ຖາມລາວດິວ່າລາວເອົາມາແຕ່ໃສ? ເວີຍ ເບິ່ງລະເນາະ ກິນນົມ. ໂດຍ ເອົາ ສະບາຍດີເດີນາງເດີ. ໂດຍ ເພິ່ນອາບນ້ຳແຕ່ເວັນເລີຍມື້ນີ້ພີ່ນ້ອງເອີຍເນາະ. ບາງຄົນວ່າ ໂອ້ຍ ນ້ອງກອງມີນີ້ແມ່ນຢູ່ບໍ່ ຄົນເຮັດຮົ້ວເຮັດສວນ ວ່າຊັ້ນວ່າ. ບໍ່ແມ່ນຊິໄປໃສ ຄົນດຸປານນັ້ນເນາະນາງເນາະ. ມັນບໍ່ຢາກໄປໃສນະລູກ. ໂດຍ ມີແຕ່ຢາກເຮັດ. ມື້ໃດເດ້ຊິໄດ້ລູກເຂີຍມາລ້ຽງພໍ່ເນາະພໍ່ເນາະ. ໂອ້ ຈັກແລ້ວ ບໍ່ໄດ້ແລ້ວ. ຮະ? ມື້ໜ້າ. ບໍ່ລະ ຄືເຮົາໄປຮຽນນີ້ ຄືບໍ່ມີໝູ່ໄປແລ້ວບໍ່ກ້າໄປບໍ່? ເອົາ ເຈົ້າຄືບໍ່ໄປພ້ອມແຕງກິງຊະ? ເຈົ້າຄືບໍ່ໄປພ້ອມແຕງກິງ? ມາໜ້ອຍ. ຮະ? ເຈົ້າຄືບໍ່ໄປພ້ອມແຕງກິງຊະ? ບໍ່ຮູ້ ແຕງກິງໄປ ແຕງກິງຄິດວ່າເຮົາບໍ່ຢາກໄປ. ແຕ່ວ່າຫຼານນີ້ຂາດເລື້ອຍບໍ່ ຫຼືວ່າຂາດບໍ່ເລື້ອຍ ຍາມແລງ? ຍາມແລງ ມື້ວານນີ້ຂາດ ບໍ່ ແບບໂສ້ມັນຫຼຸດ ໄປບໍ່ໄດ້. ອໍ ໂສ້ລົດຖີບຫຼຸດ. ໂດຍ ໂສ້ລົດຖີບແຕງກິງ ກໍເລີຍໄປບໍ່ໄດ້. ໂດຍ ໂດຍ ຄູມາຊ່ອຍ ແລ້ວຄູບອກວ່າ ຊິຄູວ່າ ຂໍພັກເດີ ນີ້ຄູ ນີ້ຄູວ່າ ບໍ່ ບໍ່ ບັດນີ້ຄູຢອກຊື່ໆ. ຄູໃຫ້ພັກ ເຮົາຢູ່ບ້ານໄກ. ໂດຍ ໂດຍ ຄັນສົມມຸດວ່າ ອັນນີ້ບໍ່ແມ່ນສົມມຸດເລີຍແຫຼະ ຄືຜູ້ໃຫຍ່ໃຈດີເພິ່ນໂທມາຫາພໍ່ລຸງແລ້ວວ່າ ຄັນພໍ່ລຸງຊື້ລົດຖີບໄຟຟ້າມາໃຫ້ແລ້ວ ຫຼານຊິຮຽນຕໍ່ບໍ່? ໂດຍ ຮຽນຕໍ່ເນາະ. ແຕ່ມັນໝົດໄວ ອັນນັ້ນບໍ່ມີໄຟຟ້າ ຊ່າງຊິໃຊ້. ເອົາ ໄຟຟ້າບໍ່ມີເນາະ. ໂດຍ ຄືເຮົາຂີ່ໄປແລ້ວມັນເບິດຊີ້ເນາະລູກເນາະ. ໂດຍ ເຮົາມາແລ້ວເຮົາບໍ່ຮູ້ວ່າຊິສາກຢູ່ໃສ. ໂດຍ ມີລົດຖີບໄຟຟ້າ ແຕ່ວ່າບໍ່ມີໄຟຟ້າສາກ. ເອົາ ສົມມຸດວ່າມີເງິນນີ້ ເອົາໄຟຟ້າໃສ່ເຮືອນນີ້ໄດ້ບໍ່ລູກ? ໄດ້. ລາຄາເທົ່າໃດລູກຫຼ້າ? ບໍ່ຮູ້. ກອງມີຮູ້ບໍ່ ກອງມີ? ບໍ່ຮູ້. ໄປທາງເຂົາໄປຕໍ່ນຳເຂົາ. ຮະ? ໄປຕໍ່ບ່ອນໝໍ້ແບງ ບ່ອນເຮືອນ. ອໍ ໝໍ້ແບ່ງມັນຢູ່ບ້ານນັ້ນບໍ່? ໂດຍ ບ່ອນເຂົາຂາຍໝາກແຕງ. ໂອ້ ໂດຍ ຂາຍອັນແຄນຕາລູບນັ້ນລູກເນາະ. ໂດຍ. ກໍບໍ່ຮູ້ວ່າເທົ່າໃດລາຄາ? ໂດຍ. ເອົາ ວັນນີ້ພໍ່ລຸງຊິວາງແຜນກັບເຈົ້າ ເພາະວ່າພໍ່ລຸງມີເງິນມາສະໃພ້ໃຈດີ ເຮົາຊິເຮັດໄດ້. ເທົ່າໃດ? ຮະ? ເທົ່າໃດ? ຮະ? 5 ລ້ານ. ເຈົ້າບໍ່ມີ? ບໍ່ ເອົາ ກໍຕ້ອງມີເດ້. ໄປເບິ່ງເດີ ມັນຍັດໃສ່ບ້ານ ແລ້ວບອກວ່າ ແລ້ວຂ້ອຍເອີ້ນໃຈດີ ໃຈດີມາຫານັ້ນ ມາຫາໃນມະຂາມ. ບໍ່ນະ ລຸງວ່າລາວຂູດຢາງບົງຢູ່ ເຮົາໃຫ້ເຈົ້າໄປວາງ ໃຫ້ເຈົ້າໄປວາງໄວ້ຂູດຢູ່ກອງຢາງບົງ. ໂດຍ ແລ້ວເຈົ້າບອກວ່າ ໃຈດີ ມາແບກຢາງບົງຊ່ອຍແດ່ ວ່າຊີ້ນະ. ໂອເຄ ຕອນນີ້ບໍ່? ຮະ? ຕອນນີ້. ຈັກໜ້ອຍກ່ອນ. ເບິ່ງເຂົາເອີ້ນ ນ້ອງມອມເອີ້ນ. ໃຜ? ນ້ອງມອມ. ໄອ້ມອມບໍ່? ອໍ ໄອ້ມອມ ມອມເມື່ອກີ້ນະ. ອໍ ໂດຍ ໂດຍ ໂດຍ. ໄດ້ຫຍັງເດ້ມານະເນາະ? ໄປເອົາມະຂາມ. ໂດຍ ສະບາຍດີເດີແມ່ເດີ. ໂດຍ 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 ສະບາຍດີ. ເມື່ອຍບໍ່? ເມື່ອຍບໍ່? ເມື່ອຍເດີລູກເອີຍ ເມື່ອຍກໍອົດເອົາ. ເມື່ອຍອົດເອົາເນາະ. ມື້ອື່ນມາໃໝ່ບໍ່ ມື້ອື່ນນີ້ນະ? ບໍ່ ມັນຍັງໜ້ອຍໜຶ່ງເດ້. ຍັງໜ້ອຍດຽວ. ໂດຍ. ໂອ້ ໂດຍ ຂອບມຸກຂອບໃຈຫຼາຍໆເດີແມ່ເດີ ມາຊ່ອຍກັນເດີ. ໂດຍ ຂອບມຸກຂອບໃຈຫຼາຍໆ. ສະບາຍດີ ຢູ່ດີມີແຮງເດີລູກເອີຍ. ໂດຍ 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 ເມືອເລີຍເນາະແມ່ເນາະ. ໂດຍ. ອັດສາມເລີຍບໍ່ເມືອນີ້ນະ? ອໍ ໂດຍເນາະ ເພິ່ນ ເອີຍ ກອງມີ ລົງມາຈ່າຍໄວ້ຄ່າແຮງນະນາງ. ເພິ່ນມາແຕ່ປູກມັນ ລໍໃຫ້ທາງກອງມີມາຈ່າຍຄ່າແຮງກ່ອນພີ່ນ້ອງເອີຍເນາະ. ລໍໃຫ້ນ້ອງເພິ່ນລົງມາຈ່າຍຄ່າວຽກຄ່າງານກ່ອນເນາະ. ໂດຍ. ໂອ້ ຄົນງາມ. ສະບາຍດີປ້າລຸງດູລູກ. ສະບາຍດີປ້າລຸງແດ່. ສະບາຍດີປ້າລຸງ. ໂດຍ. ໄປໃສ ມອບແລ້ວບໍ່? ອີຫຍັງເກາະ? ໄປມອບໃຫ້ນ້ອງນົງຕາຍບໍ່ເຂົານີ້? ໄປແລ້ວ. ອີຫຼ້າໄປໂຮງຮຽນກໍເລີຍບໍ່ຢາກລົບກວນເຈົ້າ ກໍເລີຍໄປມອບໃຫ້ທາງນ້ອງເພິ່ນເອງເລີຍ. ໂດຍ. ໂດຍ. ໂອ້ ຜູ້ງາມເນາະ. ອໍ ເອົາ ກໍເບິ່ງຊຸດເຈົ້າໄງ. ມັນສຸກມື້ວານນີ້. ຄົນຫວຽດ ຄືຄົນຫວຽດ ຄົນຫຍັງຊີ້ ພີ່ນ້ອງເອີຍເນາະ. ໂດຍ ໂດຍ. ໃຈດີກຳລັງອັນວ່າຖາກຢາງບົງຢູ່. ພໍດີວ່າລຸງຊິມາເຊີໄພຣສ໌ນ້ອງໃຈດີຢູ່ ວ່າບໍ່ຮູ້ຊິເຮັດເປັນທີໃດດຽວນີ້. ເທົ່າໃດ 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 ດຽວຊິບອກໃຫ້. ຮະ? 5 ລ້ານບໍ່? ໂອເຄ. ຄືແມ່ ດຽວ ອີຫຼ້າ ອີຫຼ້າ ຕ້ອງອັນວ່າ ໃຫ້ໃຈດີໄປແບກຊ່ອຍແຫຼະ. ເຮົາບອກ ໂອ້ຍ ໃຈດີ ບໍ່ແມ່ນ. ເຮັດໄດ້ ເອົາໃສ່ໄດ້ ຖົງໜຶ່ງ ປະຢູ່ນັ້ນນະ ຢູ່ລຸ່ມນະ ເນາະ ໃຫ້ນ້ອງໃຈດີໄປເອົາ. ແຕ່ຂະໜົມນະ ຖິ້ມໃນນັ້ນ ແລ້ວເອົາຊອງຂະໜົມມາໃສ່ທາງຫຼັງ. ບໍ່ແມ່ນ ມັນບໍ່ ເຮົາຍັງບໍ່ຮູ້ເດ້ ເຮົາກໍຖິ້ມຢູ່ນັ້ນເນາະ ຖິ້ມຢູ່ນະ ບໍ່ມີຂະໜົມເດ້ ເອົາຂະໜົມໄປໃສ່ຢູ່ຊອງຂະໜົມນ້ອຍໆ. ຮະ? ນັ້ນລູກເນາະ. ຮະ? ເອົາໃສ່ ເຮັດໄດ້ໃດ? ໃສ່ຂະໜົມ ເອົາຂໍຂະໜົມເບົາລີຖົງດຽວ ໄປ ໄປໃສ? ເອົາຂໍຂະໜົມນຳເບົາລີເດ້ ນັ້ນຂະໜົມຢູ່ລົດມີບໍ່? ມີຂະໜົມຢູ່ລົດ ມີຂະໜົມລຸງອັນຊື້ມາໃຫ້ທາງນ້ອງເພິ່ນ ມີ ໂດຍ. ໂອ້ ແຮງຕື່ນເຕັ້ນພີ່ນ້ອງເອີຍເນາະ. ໂດຍ ເອົາ ສະບາຍດີເດີ ສະບາຍດີເດີ ສະບາຍດີ ໂດຍ. ໃຊ່ບໍ່ ນີ້ທຸກຢ່າງເຫັນເນາະ ເຫັນທາງນີ້ເນາະ. ເອີ ບໍ່ ຕົວນີ້ສີເຄິ່ງເດ້ລູກ. ຮະ ເດ້ ຕົວນັ້ນ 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 ຕົວນັ້ນ. ໂດຍ ເອົາ 5 ລ້ານເດີ 5 ລ້ານເດີ. ໂດຍ ຕົວນີ້ ຕົວນີ້ ເກະກິນເລີຍເນາະ ຕົວນີ້ເນາະ. ພໍເລີຍ ຕົວນີ້ ເອົາຕົວນີ້ ເອົາຫຼາຍຖົງດຽວເນາະ ນ້ອງ ຕົວນີ້ ເອົາໃສ່ເນາະ. ໂດຍ ຂ້ອຍທຳທ່າວ່າ ທີ່ນີ້ເຈົ້າຢາກກິນບໍ່? ເອີ ໃສ່ ແກະແບບນີ້ ແບບນີ້ ເອົາ ຂ້ອຍເຮັດວ່າ ນີ້ຂ້ອຍແກະໃຫ້ເຈົ້າແລ້ວ. ເອົາຖົງຢາງນີ້ບໍ່? ເອົາຖົງຢາງນີ້ບໍ່? ບໍ່ເອົາ ບໍ່ເຫັນ. ເອີ ຕົວນີ້ເນາະ ເອົາຕົວນີ້ ຕົວນີ້ເນາະ ແກະແລ້ວເຮັດວ່າຂ້ອຍກິນອັນນີ້. ໂດຍ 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 ໂດຍ. ບັງໆ ນີ້ ເຮັດບັງໆ ນີ້ ເອົາ. ເອົາໃສ່ເງິນ ບໍ່ມີ ບໍ່ມີຂະໜົມ ເນາະ ຕ້ອງມີຂະໜົມແຫຼະ ຕ້ອງມີຂະໜົມ. ເກັບປາກ ເກັບປາກຫຼັງໄວ້ ເກັບປາກຫຼັງໄວ້ ດຽວເຂົາຮູ້ລູກເນາະ. ໂດຍ ເຂົາຮູ້ເດ້ນະ. ເອົາ ຈ້າ ເອົາບາດນີ້ນີ້ ອັນນີ້ນີ້ ອັນນີ້ນີ້ບໍ່ແມ່ນຂະໜົມ ອັນນີ້ເດ້ນະ ຂະໜົມລຸງວ່າຊິຊື້ໄປຝາກນ້ອງ ອັນວ່າຢູ່ ດວງຕາບໍ່? ນ້ອງດວງຕາ ລຸງລືມເອົາໄປ. ເອົາ ກິນໄດ້ ກິນໄດ້ລູກຫຼານ ກິນໄດ້ ກິນໄດ້ຢູ່ ກິນໄດ້ຢູ່ ບໍ່ເປັນຫຍັງດອກ ດຽວລຸງຊື້ໃໝ່ກໍໄດ້. ເອົາ ໃສ່ ໃສ່ ຮະ ໃສ່ ໃສ່ແລ້ວເຮົາເອົາອັນນີ້ບໍ່ ເອົານີ້ຖົມບໍ່? ເອົານີ້ຖົມ ເອີ ເອົານີ້ຖົມເນາະ ເອົາໄດ້ໃສ່ຕົວໜັງສືຢາງເນາະ. ໂດຍ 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 ໂອເຄ ໂອເຄເນາະ ຝາກເນາະ. ໂດຍ ຄັບ ພີ່ນ້ອງເອີຍ ດຽວອັນວ່າຕຽມນີ້ກ່ອນ. ບໍລີ ບໍລີ ມາຊ່ອຍແດ່ນີ້ ມາຊ່ອຍແດ່ນີ້ ມາຊ່ອຍແດ່. ຈັບກ້ອງໃຫ້ບໍ່ ຫຼືແບບໃດ? ເອີ ເຈົ້ານັບກໍໄດ້ ເຈົ້ານັບກໍໄດ້. ໂດຍ ອັນນັບເອົາ 5 ລ້ານເດີ ບໍລີເດີ. ນັບ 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 ບໍລີໄດ້ 2 ລ້ານ. ໄປ ໄປພຸ້ນ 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 ໄປພຸ້ນ. ນ້ອງລີໄດ້ 2 ລ້ານ ສ່ວນນ້ອງໄດ້ 5 ລ້ານ ນ້ອງຈິຈິ 5 ລ້ານ. ໂດຍ. 5 ລ້ານນີ້ບໍ່? 5 ລ້ານນີ້ແຫຼະ. ໂອ້ 2 ລ້ານ 2 ລ້ານຢູ່. ຈະນຳມາອີກ ໄດ້ລ້ານໜຶ່ງ ດຽວຈະພັບ ພັບເປັນຫົວໄວ້ເດີລູກເດີ. ແລ້ວກໍໄປນັບຄືນອີກ ໂດຍ ຈະມີບໍ່ພໍ. ໂອ້ ໜຶ່ງ ໂດຍ. ອັນນີ້ ອັນມື້ເຊົ້ານີ້ສະໃພ້ຜູ້ນີ້ບໍ່? ແມ່ນ. ເອີ ຜູ້ນີ້ສະໃພ້ໃຈດີບັດນີ້. ໂດຍ. ໂອ້ ແຕ່ວ່າເສຍໃຈຢ່າງດຽວ ລ້ຽງບໍ່ມີນຳໝູ່. ລ້ຽງກໍໄດ້ 2 ລ້ານແລ້ວເດ້ ບໍລີໃຫ້ເນາະ. ບໍລີສະໃພ້ຍັງ ໃຫ້ແລ້ວກີ້ນີ້ 3,000. ພໍ ໃຫ້ບໍລີ ຂຶ້ນບໍລີ ເວົ້າ ລຸງເຮີ ເວົ້າ ເວົ້າ ກະຢາກກວ່າ ບໍ່ກ່ຽວເນາະ. ເອີ ໄດ້ຄືເອົາເນາະ. 3 ລ້ານ. ເອົາ ບໍລີໄລ່ໃຫ້ແຕ່ນ້ອງລ້ຽງຜູ້ດຽວບໍ່ນະ? ໃຫ້ຜູ້ລ້ຽງຜູ້ດຽວກີ້ນີ້ໃຫ້. ໂອ້ ຫັ້ນ ກໍຖືເປັນວ່າລາງວັນປອບໃຈຊະເນາະ. ບໍ່ ນ້າສາວເຈົ້າເຫັນຊີ້ລາວຊິບໍ່ນ້ອຍໃຈບໍ່ນີ້ ບໍ່ ກອງມີບໍ່? ຕ້ອງມີກໍຕ້ອງມີຢູ່ແລ້ວ. ລຸງວ່າຊິສະໃພ້ນ້ອງກອງມີ ນ້າສາວເດ້. ຮະ? ອ້າວ ລຸງວ່າຊິສະໃພ້ເດ້. ເອີ ລຸງຊິສະໃພ້ອັນນີ້ກ່ອນ. ນັບເລີຍ. ບໍ່ ບໍ່ໄດ້ໃສ່. ໂດຍ. ບໍ່ ເອົາໄປເຮືອນແລ້ວບໍ່? ບໍ່ ໄປເຮືອນແລ້ວ ໄປເຮືອນແລ້ວ ໄປເຮືອນ ໄປເຮືອນແລ້ວບໍ່ໄດ້. ບໍ່ ແລ້ວຈັ່ງຜູ້ນັ້ນແລ້ວ ຈັ່ງຮ້ອງລາວໄປພຸ້ນ. ເອີ ເບິ່ງຫາແນວມັນຕື່ນ ມັນຈະດີມັນຫຍັງ ນີ້ ເອົາໄວ້ຢູ່ບ່ອນຫັ້ນ. ບໍ່ ໄວ້ເຮືອນນະພຸ້ນເນາະ. ເພິ່ນຈັ່ງພີ່ນ້ອງຍັງເຫັນພາບພ້ອມວ່າເຮືອນ ໂດຍ ລາວເປັນແນວໃດ. ໂດຍ. ເຈົ້າຫ້ອຍໄວ້ກໍໄດ້ລະ. ເອີ ເອີ ເອົາເສັ້ນນີ້ຫ້ອຍໄວ້ເຮືອນ ໂດຍ ຈະດີມີຫຍັງ ໃຜເອົາຫຍັງມາຫ້ອຍໄວ້ໜ້າເຮືອນນະ ໃຫ້ຜູ້ນີ້ຮ້ອງນະ. ໂດຍ ເນາະ. ໃຫ້ນັ້ນ ເອົາໃນນັ້ນຊະ ເອົາເຮືອນລາວຫັ້ນແຫຼະ ຖືກແລ້ວ. ແມ່ນເນາະ. ໄປເລີຍ ໄປເລີຍ ຫ້ອຍເລີຍ ລາວບໍ່ຈັກເນາະ ລາວບໍ່ຈັກເນາະ. ໂດຍ. ໃສ່ ແຕ່ນີ້ບໍ່ຕ້ອງລົງ. ເອີ ໃສ່ໃຫ້ມັນ ໃສ່ໃຫ້ມັນນະ. ຕຽມໂທລະສັບລົງໄວ້ດີເດີ ດຽວມັນເດ້ງຄືເກົ່າ. ໂດຍ ດຽວມັນເດ້ງບໍ່? ໂດຍ. ເອົາ ສະບາຍດີເດີ ພໍ່ບຸນເດີ. ໂດຍ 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 ໂດຍ. ເຊື່ອງ ເຊື່ອງ ໂດຍ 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 ໂດຍ. ເບິ່ງ ພີ່ນ້ອງເອີຍ ດຽວໄປອັນຂ້າມໄປທາງເຮືອນອັນວ່າອີ່ຫຼ້າໃຈດີກ່ອນເນາະ. ຊິໄປອັນວ່າອັນນີ້ເນາະ ເນາະ ເພິ່ນເນາະ. ໂດຍ. ເຮືອນຊານບ້ານຊ່ອງນ້ອງກໍຄືເຫັນນີ້ແຫຼະພີ່ນ້ອງເນາະ. ດຽວລຸງກັບເພິ່ນວ່າລ້ຽງ ຊິໄປສະໃພ້ອີ່ຫຼ້າເພິ່ນເນາະ. ໂດຍ ເອົາ ເພິ່ນຄືຊິບໍ່ຮູ້ດອກພີ່ນ້ອງເອີຍ. ເອີ ໂອເຄ ໂອເຄ ໄດ້ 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 ເອີ ໂດຍ ປະຕູເນາະ ບອກວ່າ ເປີດປະຕູແດ່. ໂດຍ ພາໄປ ຈະໄດ້ໄປເຮືອນເຈົ້າໜ້ອຍໜຶ່ງ. ໂດຍ ໂດຍ ຈະບອກເດີ ຈະບອກເພິ່ນມາພີ້ເດີ. ໂດຍ ນີ້ແຫຼະພີ່ນ້ອງເອີຍເນາະ ຊິເຊີໄພນ້ອງເພິ່ນ ນີ້ແຫຼະເນາະພີ່ນ້ອງເນາະ. ໂດຍ ແຕງກິງເອີຍ ໃສໃຈດີຢູ່ໃສ? ໂອ້ ມາພີ້ແດ່ ມາພີ້ແດ່ນີ້. ໂອ້ຍ ພີ່ນ້ອງເພິ່ນຢາກເຫັນເຮືອນເຫັນຊານນີ້ ພໍ່ແມ່ບໍ່ຢູ່ ຢູ່ຈັ່ງໃດເດ້ເນາະ ນີ້ເນາະ. ໂອ້ ພີ່ນ້ອງເອີຍເນາະ ນີ້ລະ ປ້າ ສະພາບເຮືອນຊານອີ່ຫຼ້ານ້ອຍເພິ່ນ ກະຄືພີ່ຄືນ້ອງເຫັນນັ້ນແຫຼະ ກະຄ່ອນຂ້າງຊິ ຫຼັງຜຸພັງຮ້າງອີ່ຫຼີເດ້ພີ່ນ້ອງເອີຍເນາະ. ໂອ້ ໂດຍ ໂດຍ ຈະວ່າລຸງໝູນເຂົ້ານີ້ໄປເຊີໄພນ້ອງກໍໄດ້ ໄປຈັກເນາະພີ່ນ້ອງເນາະ. ນີ້ ໝູນເຂົ້າທາງນີ້ແມ່ນະ ເບິ່ງ. ອໍ ໂດຍ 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 ນີ້ແຫຼະເນາະພີ່ນ້ອງເນາະ ວ່າແມ່ລາວກໍບໍ່ຢູ່ພີ່ນ້ອງເອີຍ ພໍ່ກັບແມ່ກໍບໍ່ຄ່ອຍອັນວ່າຖືກກັນປານໃດເນາະ. ມື້ດີ ມື້ບໍ່ດີ ມື້ຕີກັນ ມື້ຖຽງກັນ ຜິດເລວກັນເນາະ. ນ້ອງກໍເລີຍແບບເປັນຄົນທີ່ແບບວ່ານ້ອຍອົກນ້ອຍໃຈງ່າຍເດ້ພີ່ນ້ອງເອີຍເນາະ. ອີ ພຸ້ນເດ້ພີ່ນ້ອງເອີຍເນາະ. ໂດຍ ລ້ຽງ ມານີ້ນະລູກຫຼ້າ. ຫຼານບໍ່ໄດ້ນ້ອຍໃຈລະວ່າ ອັນລຸງບໍ່ມີໃຫ້? ບໍ່ນ້ອຍໃຈເນາະ. ບໍ່ເປັນຫຍັງລະວ່າ? ບໍ່ເປັນຫຍັງ. ບໍ່ເປັນຫຍັງເນາະ. ໂດຍ. ໄດ້ນຳນໍດີແລ້ວລະວ່າມື້ນີ້ນະ? ໂດຍ. ໄດ້ແລ້ວເນາະ. ໂດຍ ອັນນີ້ກໍເປັນຈຸດປະສົງຂອງຜູ້ໃຫຍ່ເພິ່ນເດ້. ອັນນີ້ບໍ່ແມ່ນເງິນລຸງເດ້. ໂດຍ ບໍ່ເປັນຫຍັງ ເນາະ. ແຕ່ວ່າລຸງຊິຊື້ລົດຖີບໄຟຟ້າມາໃຫ້ເຈົ້າຢູ່ເດ້. ເອົາສີຫຍັງເກາະ? ສີຂຽວ. ເອົາສີຂຽວເນາະ. ໂດຍ. ອໍ ລຸງວ່າໃຈດີນີ້ຮູ້ໄດ້ລະ ລຸງວ່າໄດ໋ ວ່າລຸງຊິເຊີໄພ ແຕ່ບໍ່ຮູ້ວ່າ ແຕ່ວ່າລາວຊິບໍ່ຮູ້ວ່າມັນຊິຫຼາຍປານນີ້ນະ. ເອີ ບໍ່ຮູ້ ກໍໜ້າຈະບໍ່ຮູ້. ໂດຍ ໄປຢູ່ນີ້ເດີ ບໍ່ ລຸງເຮົາວ່າຊິເບິ່ງເຮືອນເຈົ້າ. ໂດຍ ພີ່ນ້ອງເອີຍເນາະ ນ້ອງເພິ່ນຊິເປັນແນວໃດເນາະ. ມາແລ້ວພຸ້ນ ມາແລ້ວພຸ້ນ ແລ່ນມາແລ້ວ ແລ່ນມາແລ້ວ ຂ້າມທາງມາແລ້ວພີ່ນ້ອງເອີຍ. ໂດຍ ທາງພີ້ກໍລຸ້ນຢູ່ເດ້ນະ ບໍ່ໄດ້ພີ່ນ້ອງເອີຍເນາະ. ໂອ້ ເອົາ ມີແຕ່ວ່າບາງເທື່ອບາງທີເດ້ພີ່ນ້ອງເອີຍເນາະ ຫຼານກໍອາດຊິເປັນຄົນນ້ອຍໃຈ ຫຼືວ່າພໍ່ແມ່ບໍ່ໄດ້ຢູ່ນຳກັນ ນ້ອຍອົກນ້ອຍໃຈເດ້ພີ່ນ້ອງເອີຍເນາະ. ປ້າ ຄືອໍແທ້ວ່າມື້ນີ້ບໍ່? ອໍບໍ່? ອໍບໍ່? ເອົາ ສະບາຍດີ. ສະບາຍດີປ້າລຸງ. ໂດຍ ເຊົາຄຽດຍັງ? ຮະ? ຫຼານເຊົາຄຽດຍັງ? ເຊົາຄຽດຍັງ? ເຊົາຄຽດແລ້ວບໍ່? ເວົ້ານຳລຸງໄດ້ຍັງ? ເອົ້າ ຮູ້ໂຕຢູ່ບໍ່ວ່າເຈົ້າຂອງຜິດໝູ່ ມື້ເວັນນີ້ ຮະ? ຮູ້ໂຕຢູ່ບໍ່? ຮູ້. ເອົາ ຮູ້ແລ້ວເຮັດແນວໃດ? ຮູ້ແນວໃດ? ເຮັດແນວໃດບັດນີ້? ເຮັດແນວໃດ? ຂໍໂທດລຸງ. ເອີ ຂໍໂທດລຸງ. ໂດຍ. ເອົາ ຂໍໂທດ FC ນຳແດ່ ຂໍໂທດ FC ນຳ. ຂໍໂທດ FC. ຂໍໂທດຜູ້ໃຫຍ່ໃຈດີເດີຫຼານ. ຜູ້ໃຫຍ່ໃຈດີ ຫຼານຂໍໂທດ. ຫຼານຂໍໂທດເນາະ. ໂດຍ. ເອົາ ອັນວ່າຢູ່ເຮືອນຢູ່ຊານນີ້ມີຫຍັງແດ່ນີ້ນະ? ເສື້ອຜ້າ. ເສື້ອຜ້າ. ເຂົ້າສານອາຫານແຫ້ງຢູ່ໃສຊະ? ຍັງ. ຍັງຢູ່ບໍ່? ໄປເປີດເບິ່ງເນາະ. ແມ່ນຄົນລັກເບິດແລ້ວໄປຈັກບໍ່ລູກ? ໃສ ຂຶ້ນໄປເປີດເບິ່ງດູຫາ. ຂຶ້ນໄປເບິ່ງ ໄປເບິ່ງ. ແມ່ ຂຶ້ນໄປເປີດເບິ່ງແມ່ນະ. ໂອ້ຍ ພໍ່ເຈົ້າມາ ພໍ່ເຈົ້າກໍໃຫ້ພໍ່ເຈົ້າເຮັດອັນວ່າບັນໄດໃຫ້ເນາະລູກເນາະ. ໃສ ເປີດແບບໃດເຮີ້ຍນະ? ໂອ້ ແບບນີ້. ເອົາ ຖົງຫຍັງນະ? ເອົາອອກກ່ອນ ເອົາອອກກ່ອນລູກຫຼານ. ມີຖົງຫຍັງນະ? ຖົງຂະໜົມບໍ່? ໂອ້ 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 ເອົາ ເອົາ ເປີດໄດ້ບໍ່? ເປີດແບບໃດນະ? ໂອ້ຍ ໃສ ເບິ່ງດູ ຂະໜົມ ຂະໜົມນະ ເບິ່ງດູ ມີຫຍັງນະ? ໃສ ເບິ່ງດູ. ຂອບໃຈເດີ. ໂດຍ. ໂອ້ ຢາກກິນນຳເດ້ ຢາກກິນນຳເດ້. ກິນກາແຟຢູ່ເດ້. ໃຫ້ລຸງນີ້ຊະ. ໃຜເອົາມາໃຫ້ນີ້ນະ? ຮະ? ບໍ່ແມ່ນ ລຸງຊິເອົາມາໃຫ້ຫຍັງ? ເບົາລີບໍ່ຈັກ ບໍ່? ຮະ? ຫຍັບອອກຮ້ອຍ. ໃຊ້ເບິ່ງດູຫາ ມັນມີຫຍັງຢູ່ໃນຖົງຂະໜົມນະ ເບິ່ງດູຫາ. ເຈົ້າວ່າຄົນມາເບື່ອຢາຕາຍໄດ້ຫັ້ນ. ໂອ້ຍ ຕຳສັງກະສີເນາະ. ນັ່ງລົງ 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 ນັ່ງລົງ. ນັ່ງລົງ ນັ່ງລົງ. ອັນໜຶ່ງບໍ່? ເອົາ ນັບເບິ່ງດູ ຫຼານກໍນັບເບິ່ງຕິລະ. ນັບເບິ່ງ ນັບເບິ່ງໄດ້ຫວາ. ເອົາ ປິວເດ້ຮະ. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງ. ນັ້ນມັນປິວໄດ້ເງິນນີ້ເດ້. ໃສ່ຖົງຢາງໄວ້ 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 ໃສ່ຖົງຢາງໄວ້ພີ້ນະ. ເອົາ ລຸງໃສ່ຊອຍແດ່. ດຽວໆ ໃສ່ຖົງຢາງໄວ້ພີ້. 2 ລ້ານເນາະ 2 ລ້ານ. 3 ລ້ານແລ້ວ. 4 ລ້ານ ນັບເບິ່ງ. ເກົ້າບໍ່? ມັນຢູ່ໃນຫັ້ນບໍ່ຈັກ. ນັບເບິ່ງໃໝ່ ນັບເບິ່ງໃໝ່. ສອງ ສາມ ສີ່ ຫົກ ເຈັດ ແປດ ເກົ້າ. ບໍ່ ມັນຢູ່ໃນນີ້ແຫຼະ ໃນຖົງນີ້ນະ. ບໍ່ຊັ້ນກໍຢູ່ໃນຖົງຂະໜົມເຈົ້າຫັ້ນແຫຼະ ລຸງເຫັນມັນຢູ່ເມື່ອກີ້ນີ້. ເອົາ ລຸງ ມາ ມາ ລຸງຖືໄວ້ໃຫ້ ມາ. 10 ແລ້ວເນາະ ນີ້ເນາະ. ໂດຍ ເອົາ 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 ປິວແລ້ວ ປິວແລ້ວ. ເອົາ ເອົາ ເບິ່ງຢູ່ໃນຖົງຂະໜົມ ເບິ່ງໃໝ່ຢູ່ລູກ ໃນຖົງຂະໜົມໂຕນີ້ນະ. ເອົາ ນັບໃໝ່ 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 ນັບຈັບເຈຍ ນັບຈັບເຈຍ ນັ່ງຈັບເຈຍນະ. ໂດຍ ໂອ້ ຈົນສັ່ນພີ່ນ້ອງເອີຍ ພວກນີ້ຈົນສັ່ນພວກນີ້. ຍິ້ມອອກແລ້ວພີ່ນ້ອງເອີຍ ມື້ເວັນນີ້ນະ. ຮ່າໆ ເພິ່ນວ່າ ເບາະ ແມ່ນບໍ່ເງິນຫຼານ? ຫຼານຄິດຮູ້ຢູ່ບໍ່ວ່າແມ່ນເງິນຫຼານຢູ່ບໍ່ນີ້? ຄິດວ່າແມ່ນເງິນເຈົ້າເອງຢູ່ບໍ່? ຈິບປາກ. ຮະ? 2 ລ້ານ. ແມ່ນເງິນຫຼານບໍ່? ລຸງຖາມແດ່. ເອົ້າ ໃຜໃຫ້? ຮະ? ໃຜໃຫ້? ໃຜໃຫ້ເນາະ? ໃຜຊິໄປຮູ້ບໍ່? ຂ້ອຍນີ້ແຫຼະເປັນຜູ້ໃຫ້. ຈັກໜ້ອຍນີ້ ລຽງນະນ້ຳຕາໄຫຼ ລຽງນະນ້ອຍໃຈເດ້. ບໍ່ນ້ຳຕາໄຫຼດອກ. ຄົບໄດ້ 3 ລ້ານນະ. ຢາກເປັນຄົນດຽວຄົນນັ້ນ ທີ່ໄມ່ມີວັນໄດ້ເປັນ ມອງໄປກໍໄດ້ແຕ່ ຄົບແລ້ວບໍ່? ຄົບແລ້ວບໍ່? ຂອງເຮົາ. ເພິ່ນນະ ພີ່ນ້ອງ ບໍ່ ນ້ຳຕາໄຫຼ. 3 ລ້ານບໍ່? 3 ລ້ານນີ້ 3 ລ້ານນີ້ ເອົາມາ 3 ລ້ານນີ້ 3 ລ້ານນີ້ ລ້ານທີສາມນີ້ 3 ລ້ານນີ້. ຍັງອີກ ຍັງອີກ 3 ລ້ານ. ເທົ່າໃດ? ເອົາ ບາດນີ້ ເອົາ ເອົາ ເຮັດແນວໃດບາດນີ້? ເອົາ ລຸງຖາມເຈົ້າບາດນີ້ ເອົາ ຂໍເງິນໃຜວະ? ບໍ່ ອ້າວ ສີ່ບໍ່ລູກ? 4 ລ້ານເນາະ. ໂດຍ ມັນຍັງເຫຼືອຫຼາຍຕົວະ. ຍັງເຫຼືອຫຼາຍບໍ່? ໂອ້ ຍັງໃບທຸພຸ້ນແຫຼະ ລຸງວ່າຫັ້ນນະ. ໂອ້ ເອົາ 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 ບາດທີນີ້ ເອົາ ນັບເບິ່ງດູ ນັບເບິ່ງດູ ນັບເບິ່ງດູ. ເກົ້າ ຕົວນີ້ເກົ້າ. ນັບເບິ່ງໃໝ່. ອ້າວ ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າ ຍັງເຫຼືອອີກແສນໜຶ່ງ ໝົດ. ເອົາແລ້ວ ໃຜຖອດໄປວະບາດນີ້ວະ? ຂ້ອຍນີ້ຖອດ ບໍ່ມີນະ ບໍ່ມີແທ້. ກະລຸງບໍ່ໄດ້ເວົ້າຫຍັງ. ມີແຕ່ 20 ພັນເດ້. ບໍ່ 4 ລ້ານ 9 ກໍບໍ່ໄດ້ວະລະ? ໄດ້ບໍ່? ໄດ້ບໍ່? ໃຫ້ຂ້ອຍແມ່ນບໍ່? ຮະ? ໃຜໃຫ້? ຮະ? ໃຜໃຫ້? ຂ້ອຍນີ້ໃຫ້. ກະລຸງໃຫ້ໄງ. ລຸງຂອບໃຈເດີ. ເຮັດໄດ້ຂອບໃຈ. ເອົາ ຫູຫຼັງຕີຂຶ້ນບັກຫຼາຍເລີຍພຸ້ນນະ. ໂອ້ ຫູຫຼັງປຶງເລີຍມື້ນີ້ນະ. ໂອ້ຍ ໂດຍ ເອົາ ອີ່ຫຼ້າ ອັນນີ້ແຕ່ວ່າ ຈັບກ່ອນ ມັນສົງໄສມັນບໍ່ພໍ ພີ່ນ້ອງເອີຍເນາະ. ບໍ່ລີເພິ່ນນັບໃຫ້ ທີ່ມັນຂາດໄປລ້ານໜຶ່ງ ຂາດແສນໜຶ່ງເນາະ. ໂດຍ ມາ ມາ ມາລູກ ມາ ມານັ່ງພີ້ມາ ມານັ່ງກ່ອນມາ ມານັ່ງກ່ອນເນາະ. ເຫັນມັນກໍໄດ້ພຸ້ນ ໄດ້ບໍ່? ສາມ ສີ່ ຖືແລ້ວ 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 ໂອ້ຍ ນີ້ມັນຄືນແລ້ວຈະດີເນາະ ມັນຄືນແລ້ວ ແລງນີ້. ໂອ້ ຖືກເລກຫົກໂຕ ເລກແລ້ວ ເອົາ ອັນນີ້ເປັນເງິນທາງ ເຫັນບໍ່ລູກມາ ອັນ ເຫັນແລ້ວ ເຫັນແລ້ວ ງາມຢູ່ບໍ່? ນີ້ມານັ່ງພີ້ລູກ ມານັ່ງ ມານັ່ງພີ້ ມານັ່ງພີ້ມາ. ຄັກຢູ່ບໍ່? ຄັກຢູ່. ນັ່ງຈຸບເຈືອ ນັ່ງຈຸບເຈືອ ນັ່ງສະໝອບຈຸບເຈືອ ລູກຫຼານ ນັ່ງສະໝອບຈຸບເຈືອ ນັ່ງງາມໆ ນັ່ງຈະໝອບຈະແມບ. ຖອດເກີບກ່ອນ ຖອດເກີບກ່ອນເນາະ. ໂດຍ ມາ ຊິຂຶ້ນນັ່ງນຳຫຼານກ່ອນເພື່ອນເນາະ. ໂອ້ ເຫັນທັງສອງຄົນບໍ່ລູກຫຼ້າ? ເຫັນ ເຫັນ. ແຈ້ງຢູ່ບໍ່? ແຈ້ງ ຫຼໍ່ແລ້ວນະ. ສອງ ສາມ ສີ່ ຫ້າ ອັນນີ້ເປັນທາງເງິນນະລູກເດີ ເປັນທາງເງິນຜູ້ລຸງໃຫຍ່ໃຈດີເພິ່ນ ທີ່ຝາກມາໃຫ້ ອັນທີ່ລຸງມອບໃຫ້ເຈົ້າ 600,000 ກີບ 650,000 ນັ້ນເດີ. ວັນນີ້ເພິ່ນຝາກມາໃຫ້ອີກ ນີ້ ໃຫ້ໃຈດີ ແບບວ່າເພິ່ນເຫັນເຮືອນໃຈດີແບບນີ້ ແລະເພິ່ນຢາກໃຫ້ເຈົ້ານະເຂົ້າໂຮງຮ່ຳໂຮງຮຽນ ຫຼານຮັບປາກໄດ້ຢູ່ບໍ່ວ່າຊິເຂົ້າໂຮງຮຽນຕໍ່? ຮຽນຕໍ່ເນາະ. ເຖິງວ່າຊິບໍ່ເປັນ ເຮົາກະ ເວລາເຮົາມາ ເຮົາກະໃຫ້ແຕງກິງ ແລ້ວກະນ້ອງລຽງສອນ ກະເວລາເພິ່ນສອນ ເຮົາກະບໍ່ຕ້ອງຖຽງເພິ່ນ ເພາະວ່າເຮົາບໍ່ເປັນ ເຮົາຈຳບໍ່ໄດ້ ເຮົາກະມີແຕ່ບອກໃຫ້ເພິ່ນ ເພາະວ່າເພິ່ນບອກໃຫ້ເຮົາເປັນນະ ເວລາເຮົາໃຫຍ່ມາແລ້ວ ເຮົາຈະບໍ່ໄດ້ອາຍໃຜໄງລູກ. ໄປຫັ້ນໄປນີ້ແລ້ວ ເຮົາຈຶ່ງອ່ານໄດ້ຂຽນອອກ ເຂົ້າໃຈບໍ່? ແຕ່ລຸງກໍບໍ່ຢາກໃຫ້ເຈົ້າອອກຈາກໂຮງຮຽນພ້ອມ ເພາະວ່າເຈົ້າອາຍຸຍັງນ້ອຍຢູ່. ເງິນຈຳນວນນີ້ ຄັນລຸງມອບໃຫ້ເຈົ້າແລ້ວ ເຈົ້າຊິໄປເຮັດຫຍັງ? ຫຶ? ໄປເຮັດຫຍັງ? ເອົາໄວ້ຢອດກະປຸກ. ຍາມບໍ່ມີເຂົ້າກໍຊື້ເຂົ້າ. ໂດຍ ເອົາ ອັນນີ້ເປັນທາງເງິນພໍ່ລຸງໃຫຍ່ໃຈດີເພິ່ນດູການເດີ ມອບໃຫ້ຫຼານເດີ 5 ລ້ານກີບໜ້ອຍເດີ. ໂອ້ຍ ໂອ້ ຕື່ນເຕັ້ນຮ້ອງກາກໆ ພີ່ນ້ອງເອີຍ. ຂອບໃຈ ໄດ້ເງິນລະບັກຫຼາຍໆ. ຂອບໃຈບໍ່? ເອົາ ໂດຍ ມີແຕ່ວ່າລຸງຊິໃຫ້ຫຼານຂອບມຸກຂອບໃຈທາງພໍ່ລຸງໃຫຍ່ໃຈດີເພິ່ນເດີລູກເດີ ໃຫ້ເພິ່ນຢູ່ດີມີແຮງ ທີ່ເພິ່ນເມດຕາຕໍ່ຫຼານເນາະ. ມີແຕ່ອວຍພອນອວຍໄຊເພິ່ນ. ຫຍັບເຂົ້າມາໃກ້ໆ ເດີນາງເດີ ເພາະວ່າໃຈດີນະ ສຽງຄ່ອຍ. ເອົາ ມີແຕ່ວ່າຍົກມືຂຶ້ນ. ຂອບໃຈຜູ້ໃຫຍ່ໃຈດີທີ່ມອບເງິນມາໃຫ້ຫຼານ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ລ່ຳລວຍໆ ຂໍໃຫ້ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ ຂໍໃຫ້ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ. ສາທຸ. ໂດຍ ສາທຸເນາະເພິ່ນເນາະ. ເອົາ ສຳລັບຄລິບນີ້ກະລຸງກະມາເຊີໄພອີ່ຫຼ້າເພິ່ນ ນ້ອງໃຈດີ ພີ່ນ້ອງເອີຍເນາະ. ແຕ່ວ່າຖ້ຽວນີ້ນະ ໂອ້ ພີ່ນ້ອງເນາະ ເພິ່ນຝາກມາໃຫ້ແຄ່ສອງສາວ ພີ່ນ້ອງເອີຍ. ຢ້ານແຕ່ນ້ອງລຽງນີ້ແຫຼະ ນ້ອຍອົກນ້ອຍໃຈ. ເວົ້າບໍ່ໄດ້ໃດ໋ ບາງເທື່ອເພິ່ນເບິ່ງຄລິບພໍ່ລຸງມື້ແລງນີ້ ໄດ້ແລ້ວບໍ່? ໂອ້ ໄດ້ແລ້ວລາງວັນປອບໃຈຢູ່. ເວົ້າບໍ່ໄດ້ເດ້ ເພື່ອພວກລຸງບໍ່ເຫັນແລ້ວ ຄລິບລຸງມື້ແລງນີ້ເພິ່ນຝາກມາໃຫ້ ມື້ອື່ນລຸງຊິມາມອບໃຫ້ແລ້ວ ຄັນວ່ານັ້ນນະ. ຖ້າເບິ່ງເດີ ມື້ອື່ນເດີ ລຸງມາແລ້ວ ຄັນລຸງຖາມວ່າ ອີ່ຫຼ້າຝັນດີບໍ່ນີ້ ໂຕຊິຝັນດີຫຼືຝັນບໍ່ດີ ຝັນແມ່ນຫຼືຝັນບໍ່ແມ່ນ ໂຕຕ້ອງຕອບລຸງເດີ ມື້ອື່ນເດີ. ໂດຍ ເອົາເນາະ ພີ່ນ້ອງເນາະ ສຳລັບຄລິບນີ້ລຸງກໍຕ້ອງກາບຂອບບຸນຂອບຄຸນຫຼາຍໆເດີ ທາງພໍ່ລຸງໃຫຍ່ໃຈດີເຮົາ ທີ່ມີນ້ຳຈິດນ້ຳໃຈມອບເງິນທອງມາໃຫ້ທາງນ້ອງ ຫຼືວ່າລູກຫຼານເປັນສະພານບຸນໃຫ້ ກໍຂໍໃຫ້ພໍ່ລຸງໃຫຍ່ໃຈດີເຮົາມີຄວາມສຸກ ຄວາມຈະເລີນໃນໜ້າທີ່ການງານ ຂໍໃຫ້ລ່ຳໃຫ້ລວຍເດີ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານທຸກສິ່ງຢ່າງທີ່ທຳຢູ່ ສິ່ງສຳຄັນກໍທຸກຢ່າງນັ້ນແຫຼະເນາະ ໄດ້ສ້າງສຸຂະພາບອະນາໄມ ໂອ້ ລຳໄສ້ໃຫ້ລູກໃຫ້ຫຼານ ເປັນ FC ເບິດສູ່ຜູ້ສູ່ຄົນ. ເອົາ ຂອບຄຸນຫຼາຍໆເນາະນາງເນາະ. ດີໃຈບໍ່ລູກ ດີໃຈບໍ່? ດີໃຈແຮງບໍ່? ເຄີຍໄດ້ຈັບບໍ່ເງິນ 5 ລ້ານນີ້ ເຄີຍໄດ້ຈັບບໍ່? ບໍ່ເຄີຍໄດ້ຈັບເລີຍບໍ່? ໂອ້ ມີໃນທີມງານນີ້ ມີໃຜເຄີຍມອບໃຫ້ຫຼານແບບ 5 ລ້ານສ່ຳລຸງບໍ່? ບໍ່ມີໃຜມອບໃຫ້ເລີຍ. ສົມມຸດວ່າມອບໃຫ້ 5 ລ້ານ ຕອນນີ້ນີ້ໄດ້ເທົ່າໃດແລ້ວນີ້? ໄດ້ປະມານເທົ່າໃດ? ໄດ້ 8 ລ້ານ. 8 ລ້ານ. ອໍ ໄດ້ຫຼາຍກວ່າໝູ່ເດ້ນີ້ເນາະ. ຢ້ານຢ່າງດຽວ ຢ້ານສາວກົງມີນ້ອຍໃຈ ພີ່ນ້ອງເອີຍ ກໍເລີຍບໍ່ກ້າມອບຢູ່ເຮືອນລາວ. ສາວກົງມີນ້ອຍໃຈນີ້ບໍ່ໄຫວແລ້ວ ພີ່ນ້ອງເນາະ ເພາະວ່າກົງມີລາວໄດ້ເງິນມາລາວກໍບໍ່ໄດ້ເກັບຄືຫຼານນະ ລາວໄດ້ເງິນມາລາວກໍຈ້າງຄົນປູກມັນ ຢາກຈ້າງຄົນໄປໄຖປ່າມັນນີ້ຈັ່ງຊີ້ນະ ນ້ອງເພິ່ນແບບຢາກຫາເຂົ້າຄອບຄົວ ແຕ່ວ່ານ້ອງກໍຢາກໄດ້ຢູ່ວ່າເລື່ອງ ເລື່ອງເງິນ ເງິນເຮັດເຮືອນເຮັດຊານນີ້ຈັ່ງຊີ້ນະ ພີ່ນ້ອງເນາະ. ໂດຍ ເອົາ ຫວັງວ່າມື້ໜ້າມື້ໃນ ຖ້າມີໂອກາດ ດຽວຊິໄປເບິ່ງສວນໄຮ່ສວນມັນເພິ່ນ ໝ່ອງເພິ່ນຊິໄປຈ້າງເຂົາເຈົ້າໄຖນັ້ນລະເນາະ. ໂດຍ ແກ້ມບໍ່ຮຸບເລີຍບາດທີນີ້ເນາະ. ເອົາ ໂອເຄເນາະຫຼານເນາະ ດີໃຈບໍ່? ບໍ່. ດຽວລຸງຈະຖາມ ລະຫວ່າງແບບວ່າເງິນ 5 ລ້ານນີ້ທີ່ລຸງມາມອບໃຫ້ ກັບຢາກໃຫ້ແມ່ກັບມາ ຢາກໄດ້ໂຕໃດຫຼາຍກວ່າ? ຢາກໄດ້ແມ່ຫຼາຍກວ່າ. ຄັນວ່າແມ່ກັບມາແລ້ວ ແມ່ຢູ່ກັບພໍ່ແບບບໍ່ຖຽງບໍ່ຮ້າຍກັນເນາະລູກເນາະ. ເວົ້າງ່າຍນີ້ແບບວ່າເພິ່ນເປັນຄົນທີ່ແບບວ່າຂາດຄວາມອົບອຸ່ນ ພີ່ນ້ອງເອີຍ ແບບນ້ອງຂາດຄວາມອົບອຸ່ນ ແລ້ວເວົ້າຫຍັງເລັກນ້ອຍນ້ອງກໍເສຍໃຈ ນ້ອງກໍແບບວ່ານ້ອງນ້ອຍໃຈ ແຕ່ວ່າເພິ່ນຢາກໃຫ້ຄົນອື່ນເອົາໃຈເພິ່ນ. ເວົ້າງ່າຍຄືຂາດຄວາມອົບອຸ່ນ ຄືໃຜກໍໄດ້ ແບບວ່າເຮົາຢາກໄດ້ຫຍັງກໍຕ້ອງແບບ ຕ້ອງພາໄປ ຕ້ອງຢາກໄດ້ດຽວນີ້ ຕ້ອງແບບ ຕ້ອງເຮົາຖືກຢ່າງດຽວນະ ເວົ້າງ່າຍຊະ. ວ່າຢາກໄປໃສກໍໄປ. ເພາະວ່າບໍ່ໄດ້ຢູ່ກັບພໍ່ກັບແມ່ມາແຕ່ນ້ອຍ ແລະພໍ່ກັບແມ່ນັ້ນຜິດຖຽງກັນເລື້ອຍ ແລະນ້ອງກໍເປັນຄົນຂາດຄວາມອົບອຸ່ນ ກໍລຸງເຂົ້າໃຈຢູ່ ເພາະວ່າລຸງນີ້ພໍ່ຕາຍຈາກຕັ້ງແຕ່ລຸງອາຍຸ 7 ປີ ແລະລຸງຂ້າມໄປຢູ່ນຳນ້າສາວລຸງຢູ່ຝັ່ງໄທ ແລ້ວກະເຮົາຫາເງິນລ້ຽງດ້ວຍຕົວເອງ ແບບຫາເງິນຕັ້ງແຕ່ນ້ອຍໆ ກວ່າຈະດີ. ຍາມໝາກກະທັນລຸງກໍຕ່ອຍໝາກກະທັນໄປຂາຍ ຍາມໝາກມ່ວງລຸງກໍຕ່ອຍໝາກມ່ວງໄປຂາຍ. ລຸງຫາເງິນນີ້ ສ່ຳເຈົ້າ ລຸງຫາເງິນລ້ຽງຕົວເອງໄດ້ສະບາຍລະ ມື້ລະ 400-500 ບາດ ມື້ລະ 3-4 ແສນກີບ ສະໄໝແຕ່ກີ້ບໍ່ໄດ້ໜ້ອຍເນາະ. ໂດຍ ເອົາ ສູ້ໆເດີລູກເດີ. ຫຼືວ່າຖ້າຕາມນັ້ນແຫຼະພີ່ນ້ອງເນາະ. ໂອເຄ ມາ ມີແຕ່ວ່າລຸງຂໍອະນຸຍາດອັນວ່າໃຫ້ອີ່ຫຼ້າຈັບເງິນຊີ້ເດີລູກເດີ ຈັບສອງຝັ່ງເລີຍ ຈັບທາງນີ້ ຝັ່ງນີ້ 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 ຈັບງາມໆ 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 ຈັບແບບນີ້ ຈັບແບບນີ້ບັດນີ້ ໂອເຄເດີ ດຽວລຸງຊິລົງໄປເບິ່ງກ່ອນ. ມາລູກຫຼານມາ ດຽວລຸງຊິອັນວ່າ ນີ້ ເອົາ ຍິ້ມງາມໆ. ໂອເຄ ໂອ້ ຮູດັງ ຮູດັງໃຫຍ່ໆ ພີ່ນ້ອງ ຮູດັງປຶງມື້ນີ້ນະ ຮູດັງປຶງ. ໂດຍ ເອົາ ໂອເຄ ລູກຫຼານ ເອົາ ສະບາຍດີປ້າລຸງແດ່ລູກນະ. ສະບາຍດີປ້າລຸງ. ໂດຍ ໂອ້ ດີໃຈ ດີໃຈວ່າຊັ້ນວ່າ ທາງນີ້ໄດ້ສາມໝູນມາທາງນີ້ນີ້ ບໍ່ນ້ອຍໃຈບໍ່? ບໍ່ນ້ອຍໃຈເນາະ ບໍ່ເປັນຫຍັງລະວ່າ ບໍ່ດີເອົາໃຫ້ແລ້ວລະວ່າ ໂດຍ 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 ເອົາ ໂອເຄ ສະບາຍດີປ້າລຸງແດ່ຊັ້ນນະ. ເບິ່ງໜ້າເສົ້າໆ ຄືນ້ອຍໃຈນີ້ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ສຳລັບຄລິບນີ້ກະລຸງກັບທາງນ້ອງແຕງກິ່ງ ແລະກະນ້ອງລ້ຽງ ແລະກະທັງນ້າສາວເພິ່ນວາງແຜນ ແຕ່ວ່າລຸງບໍ່ກ້າເອົານ້າສາວລາວມາ ເພາະວ່າຢ້ານນ້າສາວລາວນ້ອຍໃຈ ລາວເຫັນລູກເຫັນຫຼານໄດ້ແລ້ວ ຢ້ານລາວບໍ່ໄດ້ ລາວນ້ອຍໃຈເດ້ພີ່ນ້ອງເອີຍເນາະ. ໄຟຟ້າກໍຢາກເຂົ້າ ສວນກໍຢາກຫຼຸດນັ້ນນະ. ເນາະ ພີ່ນ້ອງ ຝາກອີ່ຫຼ້າເພິ່ນນຳ ເປັນຄົນກະຕັນຍູດູຄຸນພໍ່ແມ່ ເຮັດຊ່ອຍພໍ່ແມ່ ຮູ້ຈັກອັນວ່າຢາກແບ່ງເບົາເຫື່ອແຮງພໍ່ແມ່ ພີ່ນ້ອງເນາະ. ນ້ອງກອງມີ ອີ່ຫຼ້າເພິ່ນຍອມຮັບ ພີ່ນ້ອງເອີຍ ລຸງກະເຫັນຜູ້ສາວມາຫຼາຍຄົນຢູ່ ແຕ່ສ່ວນຫຼາຍຊິບໍ່ເປັນແບບນີ້ເນາະ. ເອົາ ແນວໃດກໍຕາມແຕ່ເດີ ພີ່ນ້ອງເດີ ຂອບມຸກຂອບໃຈ ຂອບບຸນຂອບຄຸນຫຼາຍໆເນາະ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີ. ເອົາ ຜູ້ນີ້ບໍ່ບາຍບາຍບໍ່ນັ້ນນະ? ໂດຍ ນຶກວ່າເສຍໃຈແລ້ວບໍ່ບາຍບາຍກັນເນາະ. ໄປແລ້ວພີ່ນ້ອງເອີຍ.